ເຫັນແຕ່ແສງແວບໆ. ເອົາແລ້ວ ພີ່ນ້ອງ ເອົາ ໂຕແລກແຮ່ງໝານ ໂຕແລກແຮ່ງໝານ ມາແລ້ວ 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 ມາແລ້ວ. ໂອ້ຍ ພໍ່ແມ່ພີ່ນ້ອງ ຮູ້ສຶກວ່າ ໂອ້ ໂອ້ ແລ້ວ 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 ໂອ້ ໂອ້ ປາເລີຍວະ. ເອົາມາບົກ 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 ເອົາມາບົກນີ້. ສະບາຍດີ ມື້ນີ້ມາພົບກັບພວກເຮົາທີມງານກະສີອິນດີ. ມື້ນີ້ສະຖານທີ່ທີ່ພວກເຮົາຢູ່ກະແມ່ນຢູ່ທີ່ບ້ານປຸງຫຼັກ ນີ້ຊື່ວ່າແມ່ນຜາຫຼັກ ຢູ່ດ້ານຫຼັງ ງາມເລີຍ. ມື້ນີ້ພວກເຮົາຊິມາເຮັດ ມາດຳປາ ດຳປາ ມື້ນີ້ພວກເຮົາກໍຊິມາຍິງປາໜ້າອ່າງ. ອັນນີ້ເອີ້ນໜ້າອ່າງຫຼືໜ້າເຂື່ອນ? ໜ້າອ່າງ ໜ້າອ່າງ ໜ້າອ່າງປຸງຫຼັກເນາະ. ພວກເຮົາຊິມາຍິງປາ ມາຫາປາ ເຮັດຄລິບຕາມຄຳຂໍທີ່ມີຄົນເຂົ້າໄປຄອມເມັນຢູ່ຄລິບຂອງພວກເຮົາເນາະ. ເຊື່ອວ່າຕອນນີ້ພວກເຮົາກໍລໍຖ້າເວລາໃຫ້ມັນຄ່ຳສາກ່ອນ ແລ້ວຈຶ່ງຈະຫາປາ. ເຊື່ອວ່າມື້ນີ້ພວກເຮົາກໍຢູ່ນຳ ໂອ້ ຈະເອີ້ນວ່າຈັ່ງໃດ? ມື້ນີ້ແມ່ນ ທີມງານນັກສະແດງ ລ້ວນແລ້ວແຕ່ເປັນນັກສະແດງທີ່ເຄີຍມີຜົນງານຢູ່ໃນເພຈພວກເຮົາ ລະດັບເກົ່າໆແກ່ໆ ກະຊິມີແຕ່ຂ້າພະເຈົ້ານີ້ແຫຼະເນາະ. ທ່ານໂຢເນາະ ອັນນັ້ນທ່ານໂຢ. ອ້າຍເປັນຄົນບ້ານນອກ ໂຮງຮຽນກໍບໍ່ໄດ້ເຂົ້າ ນ້ອງຊິຮັບຮັກອ້າຍໄດ້ບໍ່? ຮັບໄດ້. ອັນນີ້ແມ່ນທ່ານອຳນອນ. ເອີຍ ເງິນ 10 ພັນກໍບອກກູມາຊອກ ປານນັ້ນເປັນເຖົ້າແກ່ເປັນຫົວໜ້າ. ໄປລະກະທ່ານກິກ. ຕອນຢູ່ນຳມຶງຫັ້ນນະ ຢູ່ຖຽງນາ ມຶງຄືວ່າບໍ່ສັງຫານມັນ ມຶງຄືວ່າບໍ່ສັງຫານມັນ. ແນະນຳ ອັນນີ້ແມ່ນສະມາຊິກ ແນະນຳ ອັນນີ້ກໍຊິແມ່ນ ໃໝ່ ອັນນີ້ ໂຍຊິຄົນບ້ານນອກ ໃໝ່ ມັນໄສ້ເນາະ. ຫາກະເອີ້ນໄດ້ວ່າ ຫາກະມີຜົນງານຮ່ວມກັບກະສີອິນດີ ຫາກະມີໂຕນີ້ເປັນໂຕທຳອິດເນາະ ເຊິ່ງວ່າເປັນຄລິບທຳອິດທີ່ຈະໄດ້ຮ່ວມມີຜົນງານນຳກະສີອິນດີຂອງພວກເຮົານີ້ນະ. ສະນັ້ນ ມື້ນີ້ກໍລໍຖ້າລຸ້ນເບິ່ງວ່າ ພາລະກິດມາຫາປາເທື່ອນີ້ ແມ່ນ ຈະສຳເລັດຫຼືບໍ່. ເຊິ່ງວ່າມື້ນີ້ກໍພວກເຮົາກຽມເຄື່ອງກຽມຂອງເດີນທາງມາໄກເລີຍນີ້ ເປັນຕົ້ນກໍແມ່ນມີເຮືອນີ້ ມີເຮືອລຳໜຶ່ງເນາະ ພ້ອມກັບລົດຄັນໜຶ່ງທີ່ທາງນາຍບ້ານເພິ່ນອຸປະຖຳມາ. ແມ່ນລະ ສຳລັບຄລິບນີ້ກໍຖືວ່າໄດ້ຮັບການອຸປະຖຳຈາກນາຍບ້ານບ້ານປຸງຫຼັກຂອງເຮົາເນາະ ຖືວ່າເປັນເຮືອສຳລັບການຫາປາຂອງພວກເຮົານີ້ ຂ້າງຫຼັງເລີຍ. ເພິ່ນອຸປະຖຳມາເປັນເຮືອໃນການທີ່ພວກເຮົາຈະເຮັດເປັນພາຫະນະລ່ອງເພື່ອຫາປາໃນຄ່ຳຄືນນີ້ເນາະ. ສຳລັບໜ້າອ່າງບ້ານເຮົາເນາະ ກໍຄືບ້ານປຸງຫຼັກເຮົານີ້ແຫຼະ. ມື້ນີ້ພາລະກິດຈະສຳເລັດແນວໃດ ລໍຖ້າຕິດຕາມອີກໄວໆນີ້ເນາະ. ລໍຖ້າໃຫ້ຕາເວັນຕົກດິນກ່ອນ ພວກເຮົາຈະໄປກະກຽມ ຫາກະກຽມອຸປະກອນເພື່ອຈະມາລຸຍ. ເອົາເປັນຈັ່ງໃດ ເຮົາໄປລຸຍກັນເລີຍ ໄປ. ແລ້ວເວລານາທີກໍມາເຖິງ ຕອນນີ້ພວກເຮົາຢູ່ທີ່ແຄມໜ້າອ່າງ ແມ່ນລະ ປຸງຫຼັກເນາະ ກຳລັງຊິລົງເຮືອໄປຍິງປານີ້ ກຽມອາວຸດມາພ້ອມ ມາຫາລຸ້ນເບິ່ງຜົນງານຂອງພວກເຮົາເນາະ ວ່າຊິເປັນແນວໃດ. ພ້ອມບໍ່ນີ້? ພ້ອມ ພ້ອມ ພ້ອມແລ້ວ ນີ້ໆໆ ພ້ອມແລ້ວ ເອົາໃຫ້ມັນເຕັມຂອງໂຕນີ້ຈັ່ງ ກອງພ້ອມ ຂອງກໍພ້ອມ ຄົນບໍ່ພ້ອມ ເພາະວ່າອາກາດໜາວ ໜາວຫຼາຍພີ່ນ້ອງ. ຕອນນີ້ອາກາດຢູ່ ຂອງຫົດເບິດແລ້ວ ຢູ່ບ້ານປຸງຫຼັກເຮົາ ຢູ່ທີ່ 18 ອົງສາ 18 ອົງສາ. ໂອ້ ລົງນ້ຳໄປ ຂຶ້ນເລີຍ ສົ່ງທາງນຳບໍ່ຢູ່. ອັນນີ້ຄອງເນາະ ຖືວ່າຈິພາຍຢູ່ກະຄອງ ຈິມັດກະຄອງ ຈິວາງກະຄອງເນາະ ເພາະນີ້ມັນຄືຄອງ. ເອົາໄປລຸຍກັນເລີຍ ລຸຍເລີຍ ບໍ່ຊັກຊ້າເສຍເວລາເນາະ ໄປ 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 ຢູ່ນຳເຮົາ ໄປໄດ້ ໄປບໍ່ໄດ້. ໂອ້ຍ ໜາວບໍ່ໜາວ ເບິ່ງກະອາຍນ້ຳນີ້ແລ້ວ. ໂອ້ຍ ໄປທາງໜ້າ ໄປທາງໜ້າເລີຍ ທາງໜ້າເລີຍ. ແຕ່ວ່າໂຊກດີກໍອາດຊິຕົກເຮືອໄດ້ ຖ້າໂຊກດີມື້ນີ້ກໍອາດຊິໄດ້ປາ. ກັບໄປປຸງແຕ່ງອາຫານ. ຂະນະນີ້ນ້ຳໝອກກຳລັງກະຈາຍໄປຕາມໜ້ານ້ຳ ເຮົາເກືອບຈະແນມບໍ່ເຫັນແຄມຝັ່ງເລີຍວ່າຢູ່ຈຸດໃດຂອງອ່າງ. ໜາວຫຼາຍພີ່ນ້ອງ. ເອົາພຸ້ນ ເອົາພຸ້ນ ໄປທາງ ຕ່າວ ຕ່າວ ຕ່າວ. ໂອ້ຍ ມານີ້ສອງເທື່ອແລ້ວນີ້. ກັບ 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 ຫຼົງທາງແລ້ວ. ເອົາ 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 ພວກເຮົາ ຈວດ ຈວດ ເດີນເກີນໄປ. ອໍ ອາຍໝອກ ເບິ່ງຄວາມໜາວ. ໂອ້ ຄວາມຮູ້ສຶກຄືວ່າເຮືອກຳລັງເຄື່ອນທີ່ໄປໄວ ແຕ່ຄວາມຈິງຄືເຮືອນີ້ຢູ່ບ່ອນເກົ່າ ຢູ່ຄົງທີ່ເລີຍ. ອັນນີ້ແມ່ນອາຍນ້ຳໝອກທີ່ປິວພັດໜ້ານ້ຳ. ແຕ່ຕອນນີ້ເຮືອກຳລັງສະຕາດແລ້ວ. ໄປ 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 ຕໍ່ ພ້ອມບໍ່? ປາໂຕທຳອິດເລີຍນີ້ທີ່ມາເຫັນນີ້. ໃຫຍ່ເນາະ. ຊິເອົາຕົກຊ່ຳນີ້ບໍ່ເມືອນີ້? ໂອ້ໂຫ ກິນບໍ່ໄດ້. ໂອ້ 2 ໂລຫຼຸດແລ້ວ. ໄປ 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 ລຸຍກັນຕໍ່. ເອົາລະ ຂະນະນີ້ ທັນໂຍກຳລັງຈະກຽມໂຕລົງສູ່ນ້ຳເປັນຄົນທຳອິດ ແລະ ຄິດວ່າໜ້າຈະເປັນຄົນສຸດທ້າຍທີ່ລົງໄປ. ບໍ່ມີທາງ ບໍ່ມີທາງ ຕ້ອງມີຄົນ ເພາະວ່າມັນໜາວຂະໜາດຕອນນີ້. ຕ້ອງມີຄົນຕາມລົງໄປອີກ. ອ້າຍວັນໄຊເຮົາແນ່ນອນ. ລອງເບິ່ງກ່ອນ. ເອົາ ຊິເປັນກຳລັງໃຈຢູ່ເທິງເຮືອເດີ. ເອົາ ສູ້ໆ. ຂອງພ້ອມເດີ. ມີສາຍມັດແຕ່ຂຶ້ນແລ້ວ. ສຸດຕອນນີ້ເລີຍ. ເອົາລະ ເອົາລະ. ຈັກໂມງກ່ອນນີ້? 9 ໂມງ 9 ໂມງຍັງ 2 ນາທີແລ້ວ ເລີ່ມລົງໄປແລ້ວ. ໂຄດມັນ. ນີ້ ເອົາລົງໄປ. ໜຶ່ງ ສອງ ສາມ. ເອົາແລ້ວ ເອົາແລ້ວ ເຫັນແຕ່ແສງແວບໆ. ເອົາແລ້ວ ພໍ່ແມ່ພີ່ນ້ອງ. ເອົາ ໂຕແລກແຮ່ງໝານ ໂຕແລກແຮ່ງໝານ ມາລະ. ເອົາມານີ້ເລີຍ ເອົາມານີ້ເລີຍ. ມາແລ້ວ ມາກັນແລ້ວ ມາກັນແລ້ວ ມາກັນແລ້ວ. ໂອ້ຍ ພໍ່ແມ່ພີ່ນ້ອງ ຮູ້ສຶກວ່າແຂງ. ຈັດການພີ່ນ້ອງ. ຂຶ້ນມາ ຂຶ້ນມາ. ຟອງແລ້ວມື້ນີ້ນະ. ໂຕແລກແຮ່ງໝານ. ມາ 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 ຍິງໃສ່ກ້ອງດູ. ເອົາເລີຍ ເອົາເລີຍ ໂຕທຳອິດນີ້ ໃສ່ຄອງລົງໄປ. ມີນ້ຳແມ່ງອຸ່ນ. ໂອ້ ໜັກລະ. ໂອ້ ຝີມື ຝີມື. ຊົມເຊີຍ ຊົມເຊີຍ ຊົມເຊີຍ. ລະດັບໂປ ລະດັບໂປ. ເອີ້ນວ່າໂປຣເຟສຊັນນອລ. ເຊື່ອໝັ້ນ ເຊື່ອໝັ້ນຝີມືນີ້. ໂອ້ຍ ຮູ້ສຶກວ່າຈະແຂງໄປທັງກະໂຕແລ້ວ. ໂອ້ຍ ໂອ້ ໃສ່ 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 ເບິ່ງ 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 ໃກ້ໄຟເບິ່ງດູ. ໂອ້ ໄດ້ລະ ໄດ້ລະ ໄດ້ແລ້ວ. ເຢ້ ເອົາອີກແລ້ວ. ເອົາ ເປັນຈັ່ງໃດ? ເອົາ ເປັນຈັ່ງໃດ? ຮູ້ສຶກວ່າດຽວນີ້ ບັນຍາກາດຢູ່ໃຕ້ນ້ຳນະ ຮູ້ສຶກວ່າດຽວນີ້ຄືຢູ່ຫົກຂາວແນ່ນອນ. ໂອ້ໂຫ ໂອ້ຍ ອ້າຍກໍຢາກລົງໄປດຳນ້ຳສຸດ ແຕ່ເສຍທີໄດ້ຈັບກ້ອງ. ຢາກໄປ ຢາກໄປແທ້ໆ. ຂໍຈັບແທນບໍ່ໄດ້ບໍ່? ຢ່າລະ ເກງໃຈ. ຮະ? ນີ້ ນີ້ນະ ຄົນໃໝ່ນີ້ນະ ນີ້ນະ. ເອົາ ເອົາ ນີ້ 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 ອັນນີ້ ນີ້ນະ ອ້າຍກໍຄືທັງນີ້. ເອົາ ເອົາ ລົງໂຕນີ້ ເກັບໄປຫັ້ນລະ ເອົາ ນະແຊກ ກິນກັນນະແຊກ ມັນກິນ ມາ. ເອົາ ຍື່ນອາວຸດໄປ ເອົາອາວຸດ ເອົາອາວຸດໄປສົ່ງໃຫ້ອີກລະ. ເສກຄາຖາ ເສກຄາຖາ ນັກລ່າ ນັກລ່າ ເສກຄາຖາຮອບ. ໂອ້ຍ ຢາກລົງໄປດຳນ້ຳສຸດ ແຕ່ວ່າເສຍທີ່ໄດ້ຈັບກ້ອງນະ. ໂອ້ຍ ຫົວໜ້າເອີຍ ຢ່າເວົ້າເຖາະ. ເຫັນນ້ອງໜາວແລ້ວ ອ້າຍຢາກລົງໄປດຳແທນ ສຸດເລີຍ. ບໍ່ແມ່ນ ບໍ່ແມ່ນອິນເດ້ ມັນດີເລີຍ ບໍ່ແມ່ນອິນເດ້ ດີເລີຍ. ເຮີ້ຍ. ໂອ້ ມາແລ້ວ ໄຟສາຍ. ເອົາລະ ຢູ່ທີ່ໜ້າອ່າງນີ້ ຄວາມເລິກນີ້ ໂອ້ ອີກແລ້ວ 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 ເຊື່ອໝັ້ນ ເຊື່ອໝັ້ນ. ໂອ້ my god. ນີ້ລະ ກະສຸດ ແຕ່ຢາກລົງໄປຊ່ວຍ ແຕ່ເປັນກຳລັງໃຈຢູ່ເຮືອພີ້ລະດີທີ່ສຸດ. ຂອງແທ້ເລີຍ. ເລີຍ ເລີຍ. ໃຊ້ຝີມືຊຳນານແລ້ວອັນນີ້ ປາດ ແມ່ນ. ໂອ້ ໂອ້ ເລີ່ມໜັກແລ້ວເດ້ 3 ໂລ ແນ່ວ່າ 3 ໂລ 3 ໂລ 3 ໂລ ຄົນລະໂລ. ໂອ້ ຄົນໜາວແທ້ ກົດສູ ອີກດີກວ່າ ອັນນີ້ຢາກຂາຍຢູ່ເດີ. ເລີ່ມລົງມື ລົງມື. ນ້ອງໆທີ່ເບິ່ງຢູ່ນະ ຖ້າວ່າຈະນຳໄປເຮັດເນາະ ອັນນີ້ເປັນເຄື່ອງມືທຳມາຫາກິນແບບຊາວບ້ານ ກໍຕ້ອງລະມັດລະວັງເດ້. ແຕ່ວ່າ ຢູ່ນີ້ມັນທັງຄົນ ຢ່າຕ້ອງ ຫ້າມລອກລຽນແບບເດີ ເພາະວ່າຍາມນີ້ຍາມໜາວ. ຢ່າເອົາໝົດ ຕ້ອງແມ່ນລຽນແບບໄອ້ມາດຳມື້ຄືນ. ນ້ອງໆທີ່ຈະໄປເຮັດເອງຢູ່ທາງບ້ານນີ້ກໍຕ້ອງ ຂໍແນະນຳວ່າ ຈະຍິງກໍຕ້ອງລະມັດລະວັງກັນເດ້. ໜາວຫວາ? ໜາວອີກຫວາ? ມາ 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 ຈີດຳ ຈີດຳປ່ຽນນະ. ໂອ້ຍ ຈັກກິນເຂົ້ານີ້ມາດົນແລ້ວ. ເອົາ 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 ສັງຫານເບິ່ງປາຢູ່ໜ້າເຂື່ອນໜ້າອ່າງຢູ່. ເອົາໄປ ອາວຸດ ໃຫ້ໝົດເລີຍ. ເອົາ ເອົາ ລະມັດລະວັງເດີ ການໃຊ້ອຸປະກອນ. ນ້ອງໆທີ່ເບິ່ງຢູ່ ຢ່າລອກລຽນແບບເດ້ເນາະ. ໜາວຫົວຂະໜາດຕອນນີ້. ຖ້າວ່າຊິໃຊ້ອາວຸດໃນການລ່າແບບນີ້ ກໍຕ້ອງລະມັດລະວັງໃນການໃຊ້ເນາະ ຢ່າແນໄປທາງທີ່ມີຄົນຢູ່. ນັກລ່າຜູ້ທີສອງເຮົາພ້ອມລະ ລົງໄປ. ທ່ານກິກລົງໄປແລ້ວເນາະ ທ່ານໂຢຂຶ້ນມາລະ ໜາວແຮງ. ທ່ານກິກດຳ. ໜາວບໍ່? ຜູ້ຢູ່ໃນເຮືອລອງຫາຍໃຈມາໃສ່ກ້ອງດູ. ປັນໄຊ ລອງຫາຍໃຈເບິ່ງດູ. ເລີ່ມມີອາຍລະ ເລີ່ມມີອາຍລະ. ປ່ຽນກ້ອງ ປ່ຽນກ້ອງ. ມີການຜິດພາດທາງເທັກນິກ. ໂອ້ ມີສ້ອຍສັງວານພາຍມາເຕັມຄໍເລີຍ. ພາຍເຮືອໄປ ພາຍເຮືອໄປ. ໂອ້ ເລີ່ມໜາວລະ. ໂອ້ໂຫ ເອົາແລ້ວ ເອົາແລ້ວ ເອົາແລ້ວ. ດຽວ ດຽວ ດຽວມາໂຊ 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 ດຽວມາໂຊ. ໂອ້ໂຫ ຊິຈິວໜ້ອຍດຽວ. ໂອ້ຍ ດຶງເລີຍ. ສົມຄົນ ສົມຄົນ. ແຖວນີ້ຊື້ຄັກແທ້ແຖວນີ້. ໂອ້ຍ ແຈ່ມຈ້າໆ. ເອົາລະ ຜົນງານລົງໄປ ໄດ້ໜຶ່ງໂຕລະ. ເບິ່ງອາດຈະມີນົກຢູ່ຕາມແຄມຝັ່ງນີ້ ອາດຊິມີນົກ ມີໜູ ມີປູ ມີປີກ ມີປາ. ໂອ້ ມີປາບໍ? ເອົາໄປເລີຍ ນ້ອງໄມ້ໃຈເຢັນ ໃຈເຢັນອີ່ຫຼີ. ຂຶ້ນມາ. ອັນນີ້ ອັນນີ້ ນີ້ປາສະຫຼາມນະ. ຫັ້ນລະ ຫັ້ນລະ. ອຸ້ຍ ຕຳຕໍ່ ເວລານາທີ ນ້ອງໄມ້ໃຈເຢັນລົງໄປກະໃຈເຢັນອີ່ຫຼີ. ຍັງບໍ່ທັນໄດ້ປາໂຕທີສອງເທື່ອ ຫາກໍໄດ້ປາໂຕທຳອິດນີ້. ຕິດຕາມເບິ່ງຜົນງານ. ໂອ້ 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 ແລ້ວ ແລ້ວ ແລ້ວ. ໂອ້ ປາເດ້ວະ. ໂອ້ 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 ເອົາມາບົກ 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 ໂອ້ ເອົາມາບົກພີ້. ໂອ້ ປາບູ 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 ໂອ້ ດີເດ້. ໃສ່ໄດ້ ໃສ່ໄດ້ ໃສ່ໄດ້. ກຳໄປເຫັນ ໂອ້ ຍິງບໍ່ແຄ່ແຍດຢູ່ນະ. ເອົາແລ້ວ. ໂອ້ ທີ່ລົງ ເອົາ ມືອາຊີບ ນັກລ່າປະຈຳນາອ່າງເຮົາຈະລົງໄປລະບາດນີ້ ຫຼັງຈາກທີ່ຂຶ້ນມາພັກຜ່ອນເອົາແຮງ. ໂອ້ໂຫ ຄືຊິຮ້ອນເນາະ ຄືຊິຮ້ອນຫຼາຍນີ້ ເບິ່ງອ້າຍນຳອອກໂຕນີ້. ເອົາແລ້ວ ຫຼັງຈາກອົດໃຈເບິ່ງຢູ່ເຮືອນີ້ດົນ ທ່ານໂຢກໄດ້ລົງໄປອີກເທື່ອທີສອງ. ໄດ້ບໍ່? ໂອ້ ເຊື່ອໝັ້ນ ເຊື່ອໝັ້ນ ສີມື ສີມື. ບໍ່ໄດ້ຫຼາຍເທື່ອແລ້ວ ພາລະກິດມື້ນີ້ຖືວ່າສຳເລັດ. ຄືວ່າບໍ່ໄດ້ຍິງປານີ້ ຍິງມາເມີໆ. ເອີຍ ໝຸ່ນໝົດແລ້ວ. ເດີ ເດີ ປຶບ ຮຽບຮ້ອຍ. ມຸ່ງໜ້າສູ່ຖຽງນາ ຖຽງນາລາຄາແພງເລີຍ. ທີ່ກະທ່ອມປາຍນາ. ມຸ່ງໜ້າສູ່ຖຽງນາ. ຕອນນີ້ຖືວ່າຫາປາສຳເລັດແລ້ວ. ພາລະກິດມື້ນີ້ສຳເລັດ ຖືວ່າສຳເລັດໄປ. ກຳລັງກັບໄປຫາເຮັດແຕ່ງກິນ ເຮັດແນວກິນ. ຖືວ່າພວກເຮົາມາຊອກກິນ ກໍຕ້ອງຊອກແລ້ວ ໄປແຕ່ງກິນ. ເຕັມຂອງແລ້ວ. ຂອງຫາຈັບເບົາໆ. ຂອງແທ້ນີ້ ໂອ້. ເອົາ ຖາມຄວາມຮູ້ສຶກຂອງທີມງານແຕ່ລະຄົນ ນີ້ໆໆ ຢູ່ຂ້າງຫຼັງ. ໜາວຫຼາຍ. ມືສັງຫານຢູ່ອີກ ມືສັງຫານສອງຄົນຢູ່. ແຕ່ວ່າປາກໍໄດ້ຫຼາຍ. ຄືວ່າປາໜ້ອຍ ຢູ່ຂົ້ວໂລກເລີຍ. ບັນຍາກາດແບບ ເອົາເລີຍ ສີພາຍ ເມື່ອຍ ເຈັບແຂນ. ແຕ່ວ່າກໍຄຸ້ມຄ່າຢູ່ເນາະ ສຳລັບການມາມື້ນີ້. ເອົາ ເປັນຈັ່ງໃດ ເຮົາໄປລຸຍຕໍ່ຢູ່ຖຽງນາເລີຍ. ໄປ ໄປກັນເລີຍ ໄປ. ເລີ່ມມາຂັ້ນຕອນສຸດທ້າຍແລ້ວ ຕ້ອງມາຂັ້ນຕອນກິນລະບາດນີ້. ເດີ ເຄື່ອງຄົວເຮົາຄົບເບິດແລ້ວ. ໄກ່ທັງປາ ພຸ້ນໆໆ ເດີ ກຳລັງຕົ້ມນ້ຳຊິລວກໄກ່. ພໍດີມີສະປອນເຊີໃຫຍ່ ເພິ່ນອຸປະຖຳມາ ໄກ່ອີກໜຶ່ງໂຕນີ້ ຢູ່ຖຽງນາທ່ານໂຢ. ຕົ້ມໄກ່. ໂອ້ໂຫ ຈ້າ ຈ້າ. ຈ້າງກໍໃສ່ເກືອ ໄປໃສ່ແປ້ງນົວ. ເອົ້າ ຈ້າງແປ້ງນົວຫວາ? ຈ້າງແປ້ງນົວ. ເອົາ ໃສ່ ໃສ່ ໃສ່. ເອົ້າ ແປ້ງນົວຄືເມັດໜ້ອຍແທ້ວະ? ເອົ້າ ຫາເອີຍ ນ້ຳຕານ ກໍຫາແທ້ ນ້ຳຕານໃສ່ຕ້ອງແປ້ງນົວ ໃສ່ສອງເທື່ອໄດ້ນີ້. ເມື່ອກີ້ກໍໃສ່ນີ້ແຫຼະ ພໍ່ວ່າບໍ່ຊອກ ບໍ່ຊອກຈັກເທື່ອ. ຢ່າ ຈັກໜ້ອຍເອົາຊຸມມາໃສ່ ເອົາຊຸມພໍດີມາຫັ້ນນະ. ເຮົາອະຖາມ ແມ່ນ ເຊີນເລີຍ ແມ່ນ ໃສ່ສົ້ມ ໃສ່ສົ້ມເດີ ບັດນີ້ເດີ. ສົ້ມອັນໃດນີ້? ສົ້ມພໍດີ. ໃສ່ໜ້ອຍນີ້ ກໍພໍດີ. ໃສ່ຫຼາຍ ໃສ່ຫຼາຍກໍພໍດີ. ບໍ່ໃສ່ເດ ກໍພໍດີ. ແມ່ນ ພໍດີເຄັມ ພໍດີບໍ່ແກ່ນ. ໂອ້ ໃສ່ໜ້ອຍກໍພໍດີ ໃສ່ຫຼາຍກໍພໍດີ ບໍ່ໃສ່ກໍພໍດີ ເພາະວ່າມັນ ເປັນສົ້ມພໍດີ. ເພາະວ່າມັນເປັນສົ້ມພໍດີ ຈັ່ງໃດກໍພໍດີ. ໂອ້ ໜ້າແຊບ ໜ້າແຊບ ໜ້າແຊບ. ເອົາ ເດີ ໃສ່ຫັ້ນ ຕັບ ເຮັດແຈ່ວຕັບອັນນີ້. ໂອ້ ແຊບ ແຊບ ແຊບ. ເຫັນໄດ້ອີກນີ້ ແກງປານີ້ ແກງປາເນາະ. ດ້ານຫຼັງນີ້ຖືວ່າພໍ່ຄົວເຮົາກຳລັງວຸ່ນວາຍກັບການແຕ່ງກິນ. ປາເຂົ້າໄປ ຈະລືມແລ້ວວ່າປາ ໄວ້ເດັດໆໆ ເປັນເບີເສີມ. ເອົາເລີຍ ເອົາເລີຍ ຄົນໆ ຄົນໆ ຄົນ ໆ. ສົມມຸດຕຳບັກຫອມເອົາ ມັນບໍ່ແມ່ນກ້ອຍປາລະຕີນ ກ້ອຍຜັກຫອມລະຕີ. ໂອ້ ສຸຜັກ ສຸຜັກ ສຸຜັກ. ຄືສຸກເລີຍ. ຊິມເບິ່ງດູ ແມ່ນລະບໍ່? ນົວເລີຍ. ມັກເອງດອກ ເປ້ງ ຕັ້ງແຕ່ສະໄໝເດີມາລະມຶງ. ເອົາລະ ຫຼັງຈາກທີ່ພວກເຮົາໄປອົດກັ້ນອົດໜາວ ແລ້ວກະພາກັນເສຍເຫື່ອເສຍແຮງໃນການໄປ ສ່ຽງຕາຍ ລ່າປາ ໄປຫາປາ ນີ້ ຄືນ ຝີມືສອງ ນີ້ ກະຖືວ່າມື້ນີ້ພາລະກິດປະສົບຜົນສຳເລັດ. ມື້ນີ້ຊິໄດ້ກິນເຂົ້າ ກິນເຂົ້າຮອບເດິກກັນເນາະ. ຕອນນີ້ກະເວລາຢູ່ 1 ໂມງຍັງ 1 ໂມງຍັງ. ໂອ້ ອາຫານເຕັມພາເລີຍ ເປັນຂອງທຳມະຊາດ. ຖືວ່າຄຸ້ມຄ່າກັບ ຖືວ່າຄຸ້ມຄ່າກັບສິ່ງທີ່ພວກເຮົາໄປເຮັດມື້ນີ້. ມາ ລົງມືກັນເລີຍ. ເອົາມາເດີທ່ານຜູ້ຊົມ ກິນນຳກັນ ເດີ ມາເດີ ກິນເຂົ້າໜຽວ ອາຫານເລີຍ. ບໍ່ໄດ້ນັບອາຫານແລ້ວບໍ່? ມີຕົ້ມໄກ່ນີ້ ມີກ້ອຍປາ ກ້ອຍປານີ້ ຕົ້ມປາ. ອັນນີ້ແມ່ນແຈ່ວຕັບ. ວ້າວ ປາບູ ປາບູ. ຕົ້ມໄກ່ ຕົ້ມໄກ່. ມີບ່ອນໃດທີ່ສຸກແຕ່ບ່ອນນີ້. ເຮົາຕ້ອງຣີວິວແບບລາຍການອາຫານ. ແນະນຳ. ຮູ້ສຶກວ່າໄກ່ນີ້ເນື້ອນຸ້ມ ເມື່ອສຳຜັດກັບລີ້ນມາ ຮູ້ສຶກວ່າມັນຈະເກືອບວ່າລະລາຍ ບຳແຂນສະຫຼາຍພຸ້ນ ລະລາຍ ລະລາຍໃນປາກເລີຍ. ອັນນີ້ ຣີວິວໃຫ້ເບິ່ງ ຣີວິວເອົາ. ຟັງສຽງ ຕຳກ້ອຍກ່ອນ. ແຈ່ວຕົ້ມໄກ່ເນາະ ແຈ່ວຕັບມັນ. ປານີ້ ຊີ້ນປາ ປາບູ ຊີ້ນເນື້ອແໜ້ນໆ. ວ້າວ ສຸດໆ ຍາມດຶກກໍຫວານ ຫວານ. ໂອເຄ ອ້າວ ແນະນຳເຈົ້າພາບເນາະ ອັນນີ້ກໍບໍ່ມີຫຍັງມາສູ່ອ້າຍນ້ອງກິນ ກະມີຢາບຳລຸງພິເສດ ບອງແກງຂາມ ບອງດຽວກັນ ບອງບີກະທິງ ບີກະທິງ ບີກະທິງແດ່ ກໍຄືຢາແດ່. ແນະນຳເຈົ້າພາບກໍຂໍສະເໜີກ່ອນເນາະ ຈັກ ເຈົ້າພາບ ແຂກແມ່ນບໍ່ເນາະ? ໂອ້ ມາຢາມຖຽງນາເນາະ ເຈົ້າພາບເອົາກ່ອນເດ້. ເອີ ກ່ອນເດີ. ເອີ ເຫັນຫຼາຍແທ້ວະ. ໂອ້ຍ ບໍ່ໄດ້. ຄວາມຈິງນີ້ ມັນດີເດ້ ທີ່ວ່າກິນແລ້ວເອົາມືຈັບເອົາ ເພາະວ່າມັນຈະເປັນອາຫານມື້ໜຶ່ງ ບໍ່ເປັນມື້ສອງ ມັນຈະບໍ່ເປັນມື້ສອງ ໃຊ້ມືຈັບເອົາ. ຖ້າເອົາບ່ວງມານີ້ ຕັກມານີ້ ນີ້ໆໆໆ ຫຼືວ່າຈັບຕໍ່ມືຈັ່ງຊີ້ນະ ມື້ສອງ ມັນຈະເປັນອາຫານມື້ສອງ. ງົງ ງົງເລີຍ ງົງ ເຈົ້າພາບງົງ. ດຽວນີ້ນີ້ຮູ້ແຕ່ວ່າບີກະທິງມັນເລີ່ມແຊກຊຶມເຂົ້າບີຕົວເອງ ເປັນປອດຍອດແລ້ວນີ້. ຫາກະໝົດມື້ ສຸດດຳເລີຍມື້ນີ້ ດຳທັງຊຸດ ກະເປົາກະດຳ ຊຸດດຳ. ເອົາເດີ ໄວວິສກີ ເຫຼົ້າຂາວລາວ ຂາວລາວລາວ. ບໍ່ຂາວປານເດີມລະ ມັນບອງ. ຜິດລະ ຢືຜິດລະ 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 ດອກດຽວນີ້ຢືຜິດລະ. ເອົາ ສຳລັບພາລະກິດມື້ນີ້ກໍຖືວ່າສຳເລັດ ພວກເຮົາໄປຫາປາກໍຖືວ່າໄດ້ຕາມຄາດໝາຍ ແລ້ວກໍໄດ້ກິນອີ່ມ. ມື້ນີ້ກໍຊິໄດ້ນອນພັກເຊົາຢູ່ບ່ອນນີ້ເລີຍ ກໍຊິໄດ້ກິນອີ່ມ ແລ້ວກໍຊິໄດ້ນອນບ່ອນອຸ່ນໆ ພັກໄປເລີຍ. ເປັນຈັ່ງໃດກໍຢ່າລືມໃຫ້ກຳລັງໃຈ ຫຼືວ່າໃຫ້ກຳລັງເຈີພວກເຮົາ ໂດຍການເຂົ້າໄປກົດຕິດຕາມຊ່ອງຢູທູບ ກາສີອິນດີ ແລ້ວກະທາງແຟນເພຈ ກາສີອິນດີ ມີຄຳວ່າອາຈານຢູ່ນຳ. ສຳລັບມື້ນີ້ພວກເຮົາທີມງານ ກາສີອິນດີເນາະ ພ້ອມກັບທ່ານກິກ ແລ້ວກະທ່ານອຳນອຍ ທ່ານວັນນະໄຊ ທ່ານໂຢ ເຈົ້າເອງ ກະຕ້ອງຂໍກ່າວຄຳວ່າ ສະບາຍດີ. ລືມວ່າເຮົາ